ເຊິ່ງໃນ EP ນີ້ທ່ານຜູ້ຊົມ ເຮົາຈະປະມວນຜົນງານຂອງເຈົ້າໜ້າທີ່ ປກສ ຢູ່ທີ່ແຂວງບໍ່ແກ້ວ ທີ່ວ່າມີການຈັບກຸມຢາເສບຕິດທ່ານຜູ້ຊົມ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ກ່ອນອື່ນທາງຊ່ອງກໍຕ້ອງຂໍອະໄພ ຖ້າຫາກວ່າມັນມີສຽງລົບກວນເນາະ, ເພາະວ່າໃນປັດຈຸບັນຂ້າພະເຈົ້າອັດຢູ່ນອກເນາະ, ກໍຄືບໍ່ໄດ້ອັດຢູ່ເຮືອນ, ອາດຈະມີສຽງລົບກວນເລັກນ້ອຍ, ຈັ່ງໃດກໍຕ້ອງຂໍອະໄພເອົາໄວ້ກ່ອນທ່ານຜູ້ຊົມ. ກໍຄືໃນມື້ນີ້ເຮົາຈະປະມວນຜົນງານຂອງເຈົ້າໜ້າທີ່ ປກສ ແຂວງບໍ່ແກ້ວ ທີ່ວ່າມີການຈັບກຸມຢາເສບຕິດໃນຊ່ວງ 2 ເດືອນທີ່ຜ່ານມາທ່ານຜູ້ຊົມ, ເພາະວ່າມີການສະຫຼຸບອອກມາແລ້ວ ເຈົ້າໜ້າທີ່ ປກສ ແຂວງບໍ່ແກ້ວ ມີການຈັບກຸມຢາບ້າລັອດໃຫຍ່ໆໄດ້ທັງໝົດເກືອບ 50 ລ້ານເມັດທ່ານຜູ້ຊົມ. ເຊິ່ງຕໍ່ກັບເຫດການນີ້ເນາະ ກໍມີຫຼາຍໆຄົນເຂົ້າໄປສະແດງຄວາມຊົມເຊີຍເຈົ້າໜ້າທີ່ ປກສ ແຂວງບໍ່ແກ້ວ ທີ່ວ່າມີການຕວດຈັບ ຫຼືວ່າມີການຕວດຍຶດຢາບ້າຕ່າງໆເນາະ, ອັນນີ້ຖືວ່າຊົມເຊີຍ, ທາງຊ່ອງເອງກໍຖືວ່າຊົມເຊີຍ. ແລ້ວກໍຍັງມີອີກມຸມໜຶ່ງທ່ານຜູ້ຊົມເນາະ, ກໍຍັງມີຫຼາຍຄົນຕັ້ງຄຳຖາມວ່າ ແລ້ວໂຮງງານຜະລິດຢາບ້າຕັ້ງຢູ່ແຂວງໃດຂອງປະເທດລາວເນາະ? ອັນນີ້ຖືວ່າເປັນຄຳຖາມທີ່ດີ, ເຊິ່ງຂ້າພະເຈົ້າເອງກໍບໍ່ຮູ້ດອກເນາະວ່າຕັ້ງຢູ່ແຂວງໃດ. ສຳລັບຜູ້ໃດຮູ້ກໍສາມາດຝາກໄວ້ໃຕ້ຄອມເມັນຂອງເຮົາ, ແລ້ວເຮົາຈະເຂົ້າໄປອ່ານເກັບເອົາເປັນຄວາມຮູ້ທ່ານຜູ້ຊົມ. ແລະ ບັດນີ້ເຮົາຈະມາເບິ່ງລັອດໃຫຍ່ໆທີ່ທາງ ປກສ ແຂວງບໍ່ແກ້ວຈັບໄດ້ເນາະ ວ່າມີເທົ່າໃດເນາະ, ເຊິ່ງເຮົາຈະເບິ່ງໃນວັນທີ 21 ເດືອນ 4 2025 ທີ່ຜ່ານມາທ່ານຜູ້ຊົມ, ທີ່ວ່າມີການລັກລອບຂົນສົ່ງໂດຍໃຊ້ລົດ 10 ລໍ້ໂຮໂວເນາະ ທີ່ເປັນສີຂາວ ທີ່ວ່າຄິດວ່າເປັນລົດເປົາຊີ້ນະ, ເອົາຢາບ້ານະໃສ່ລົດເປົາ ແລ້ວກໍຂີ່ມາ, ແຕ່ວ່າເຈົ້າໜ້າທີ່ຕຳຫຼວດກໍໄດ້ກັກເອົາໄວ້ ແລ້ວກໍຍຶດໄດ້. ໃນລອບນີ້ຍຶດໄດ້ທັງໝົດແລ້ວແມ່ນ 20 ລ້ານ 2 ແສນເມັດທ່ານຜູ້ຊົມ. ແລະ ເຫດການໃນຄັ້ງນີ້ກໍຍຶດໄດ້ແຕ່ພຽງຂອງກາງເນາະ, ກໍຄືປະເພດຢາບ້າ, ແຕ່ວ່າຄົນຫຼົບໜີໄປໄດ້ເນາະ. ອັນນີ້ຄືເຫດການທີໜຶ່ງທີ່ວ່າມີການຈັບກຸມໄດ້, ຖືວ່າເປັນເຫດການຈັບກຸມທີ່ໄດ້ຫຼາຍທີ່ສຸດເນາະ, ກໍຄື 20 ລ້ານເມັດທ່ານຜູ້ຊົມ, ຖືວ່າເປັນລັອດໃຫຍ່. ແລະ ບັດນີ້ເຮົາມາເບິ່ງຜົນງານທີສອງ ທີ່ວ່າທາງ ປກສ ແຂວງບໍ່ແກ້ວເນາະ ທີ່ເຂົາເຈົ້າໄດ້ກັກເອົາໄວ້, ກໍຄືໃນເມື່ອບໍ່ນານມານີ້ທ່ານຜູ້ຊົມ ທີ່ວ່າມີການຈັບກຸມ ຫຼືວ່າກັກລົດຟໍຈູນເນີເນາະ ທີ່ວ່າໃສ່ປ້າຍສີນ້ຳເງິນ ທີ່ວ່າເປັນປ້າຍລັດເນາະ ຫຼືວ່າເປັນປ້າຍຮັບໃຊ້ຫ້ອງການຂອງລັດຕ່າງໆຫັ້ນແຫຼະ, ທີ່ວ່າໄດ້ມີການປອມແປງປ້າຍເພື່ອອຳພາງເຈົ້າໜ້າທີ່ໃນການລັກລອບຂົນສົ່ງຢາເສບຕິດ. ເຊິ່ງຄັ້ງນີ້ເນາະ ເກີດຂຶ້ນໃນເມື່ອວັນທີ 10 ພຶດສະພາ 2025 ນີ້ທ່ານຜູ້ຊົມ. ເຊິ່ງຕໍ່ກັບເຫດການນີ້ເນາະ ກໍຖືວ່າມີການໄລ່ລ່າກັນຢ່າງດຸເດືອດທ່ານຜູ້ຊົມເນາະ, ແຕ່ສຸດທ້າຍກໍຈັບໄດ້ແຕ່ຂອງກາງ ແລ້ວກະຄົນຫຼົບໜີໄປໄດ້ເນາະ. ກໍຄືຂອງກາງລະແມ່ນຈັບໄດ້ປະເພດຢາບ້າ 10 ລ້ານເມັດທ່ານຜູ້ຊົມ, ຖ້າເຮົາບວກໃສ່ອັນເກົ່າກໍເປັນ 30 ລ້ານກວ່າເມັດແລ້ວແມ່ນບໍ່? ແລະ ບັດນີ້ເຮົາມາເບິ່ງຄັ້ງລ່າສຸດທ່ານຜູ້ຊົມ, ກໍຄືໃນເມື່ອວັນທີ 17 ພຶດສະພາທີ່ຜ່ານມາເນາະ ທີ່ວ່າມີການກັກລົດບັນທຸກ 22 ລໍ້ ປະເພດລົດຫົວລາກຫັ້ນແຫຼະ ທີ່ຂັບຂີ່ມາແຕ່ເມືອງຕົ້ນເຜິ້ງເນາະ ທີ່ຈະລົງໄປເມືອງຫ້ວຍຊາຍ ແຂວງບໍ່ແກ້ວ. ເຊິ່ງ EP ນີ້ເຮົາກໍໄດ້ລາຍງານໄປແລ້ວເນາະ ກ່ຽວກັບການຍຶດຢາບ້າຈຳນວນ 19 ລ້ານ 5 ແສນເມັດທ່ານຜູ້ຊົມ. ເຊິ່ງເຫດການນີ້ເນາະ ກໍຈັບໄດ້ທັງຄົນ ແລ້ວກໍໄດ້ທັງຂອງກາງ ແລະ ສອງເຫດການທີ່ຜ່ານມາກໍຄືວ່າຈັບໄດ້ແຕ່ຂອງກາງ, ຄົນກໍຄືຫຼົບໜີໄປໄດ້ເນາະ. ສະຫຼຸບແລ້ວຈາກການຈັບກຸມສາມຄັ້ງພາຍໃນເດືອນເມສາຫາເດືອນພຶດສະພາໃນປີ 2025 ນີ້ເນາະ, ຍຶດຢາບ້າໄດ້ທັງໝົດຈຳນວນ 49 ລ້ານ 7 ແສນເມັດທ່ານຜູ້ຊົມ. ອັນນີ້ຄືຈັບໄດ້ຢູ່ສະເພາະແຂວງບໍ່ແກ້ວເທົ່ານັ້ນນະທ່ານຜູ້ຊົມ, ອັນນີ້ຍັງບໍ່ໄດ້ລວມພາກອື່ນໆ ແລ້ວກະຍັງບໍ່ໄດ້ລວມທີ່ວ່າຈັບບໍ່ໄດ້ອີກເດ້ເນາະ, ແລ້ວກະຍັງອີກອັນຈັບໄດ້ເລັກໆນ້ອຍໆ ເຂົາເຈົ້າກໍບໍ່ໄດ້ໄລ່ມາໃສ່ນີ້ເນາະ. ອີກຢ່າງກໍມີການລັກລອບຂົນສົ່ງຂ້າມໄປຝັ່ງໄທເນາະ. ໃນຊ່ວງທີ່ຜ່ານມາກໍມີທີ່ຍິງສາວອາຍຸ 22 23 ປີນີ້ແຫຼະ ຊື່ນາງນ້ຳຫວານ ທີ່ວ່າໄດ້ຮັບຄ່າຈ້າງ 10,000 ບາດ ເພື່ອຂົນສົ່ງສານເສບຕິດເຂົ້າໄທ, ແຕ່ວ່າເຈົ້າໜ້າທີ່ຕຳຫຼວດຂອງສຸລະກາກອນຂອງໄທກໍສາມາດຈັບໂຕໄວ້ໄດ້ເນາະ. ອັນນີ້ກໍຖືວ່າຊົມເຊີຍ. ມັນກໍຍັງມີຫຼາຍໆເຄສເນາະ ທີ່ວ່າຍັງຈັບບໍ່ໄດ້, ແຕ່ອັນນີ້ຄືຈັບໄດ້ເນາະ, ຈັບໄດ້ສະເພາະຢູ່ທີ່ແຂວງບໍ່ແກ້ວ. ຫຼາຍຄົນຕັ້ງຄຳຖາມວ່າ ໂຮງງານຜະລິດຢາເສບຕິດຕັ້ງຢູ່ໃສຂອງປະເທດລາວເນາະ? ອັນນີ້ບໍ່ຕອບກໍໜ້າຈະຮູ້ຢູ່ແກ່ໃຈແລ້ວ. ແຕ່ຈັ່ງໃດກໍຊົມເຊີຍເຈົ້າໜ້າທີ່ຕຳຫຼວດເນາະ ທີ່ວ່າມີການຈັບກຸມເນາະ, ອັນນີ້ຖືວ່າຊົມເຊີຍເປັນຢ່າງຍິ່ງເນາະ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍສາມາດເຂົ້າໄປກົດກະດິ່ງແຈ້ງເຕືອນ ແລ້ວກໍກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.